ເອົາເນາະທຸກຄົນ ຫຼັງຈາກທີ່ບ່າວຫຼ້າໄດ້ຮັບເງິນຈາກພະມະຫາແລ້ວເນາະພີ່ນ້ອງ ບ່າວຫຼ້າກໍຈະໄດ້ໄປມອບໃຫ້ທາງອັນລຸງສົມເບິ່ງພີ່ນ້ອງເອີຍເນາະ ເພາະວ່າທາງລຸງສົມ ທາງອັນປັດໄຈຂອງພະມະຫາສະເຊີງເຊົາພີ່ນ້ອງເອີຍເນາະ ເພິ່ນກະໄດ້ມອບຜ່ານບ່າວຫຼ້າໃຫ້ເປັນສະພານບຸນໃຫ້ເນາະ ບ່າວຫຼ້າກໍຈະໄດ້ນຳປັດໄຈເຫຼົ່ານັ້ນເນາະ ມາໃຫ້ທາງອັນລຸງສົມພີ່ນ້ອງເອີຍເນາະ ທາງລຸງເປັນປັດໄຈຢູ່ 1000 ບາດເນາະ ເອົາ ໂດຍ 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 ເອົາ ນັບເບິ່ງດູ ນັບເບິ່ງດູ ໜຶ່ງ ສອງ ສາມ ສີ່ ຫ້າ ຫົກ 6 ແສນເທົ່າໃດ? 6 ແສນ 6 ແສນ 35 ພັນ. ໂອ້ 635,000. ອ້າວ ໂອເຄ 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 635,000 ນີ້. ໂດຍ ກໍເປັນເງິນອັນທາງພະມະຫາເດີ ໂດຍ ເພິ່ນບວດເປັນອັນພະ ຫຼືວ່າເປັນອັນ ໂດຍ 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 ຄູບາອາຈານເນາະ ໂດຍ ໂດຍ ເພິ່ນບວດ ເອົ້າ ອັນຂອບບຸນຂອບຄຸນເພິ່ນເບິ່ງດູ. ອ້າວ ບັດນີ້ບໍ່ມີແນວອວຍພອນໃຫ້ເພິ່ນແຫຼະ ເພິ່ນຕອບສະໜອງເງິນ 1000 ບາດ. ອັນນີ້ພະມະຫາຊານເວົ້າຢູ່ບ້ານອັນນັ້ນຢູ່ຊະ. ບໍ່ ພະມະຫາສະເຊີງເຊົາ. ເອີ ພະມະຫາສະເຊີງເຊົາ ເພິ່ນທານ 1000 ບາດ. ອັນນີ້ຂ້ອຍອວຍພອນໃຫ້ເພິ່ນຢູ່ດີມີແຮງ ພະມາທານເພິ່ນນີ້ຢູ່ດີມີແຮງ ຢ່າໃຫ້ເຈັບຢ່າໄດ້ໄຂ້ຢ່າມີປີນີ້ຕໍ່ໄປ ໃຫ້ອາຍຸເພິ່ນຍືນຍາວນານໂລດ. ເອີ. ກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີເດີ ສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົາ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາເນາະພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະບ່າວຫຼ້າກໍຈະໄດ້ມາເປັນສະພານບຸນໃຫ້ທາງພະອາຈານເນາະພີ່ນ້ອງເອີຍ ພະມະຫາທາງປະເທດໄທພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກເງິນມາຢູ່ 1000 ບາດເນາະ ກໍເປັນເງິນຂອງພະມະຫາສະເຊີງເຊົາ ຈາກຈັງຫວັດສະເຊີງເຊົາເນາະ ກໍເປັນພະຜູ້ໃຫຍ່ຈາກປະເທດໄທພີ່ນ້ອງເອີຍເນາະ ທີ່ວ່າອັນໄດ້ມອບເງິນຊ່ວຍເຫຼືອທາງອັນລຸງສົມເນາະ ຫຼືວ່າພໍ່ຕູ້ສົມນັ້ນເອງພີ່ນ້ອງເອີຍເນາະ. ກະເພິ່ນກະເບິ່ງຄລິບບ່າວຫຼ້າແລ້ວເນາະ ເພິ່ນເບິ່ງຄລິບບ່າວຫຼ້າແລ້ວ ເພິ່ນກະອີ່ດູສົງສານເນາະ ເພາະວ່າຜູ້ເຖົ້າເພິ່ນກະຢູ່ຄົນດຽວພີ່ນ້ອງເອີຍ. ກະເຮັດໃຫ້ທາງອັນພະມະຫາສົງສານເພິ່ນກະໄດ້ຝາກເງິນມາໃຫ້ທາງບ່າວຫຼ້າເນາະ ອັນໃຫ້ໄປຊ່ວຍເພິ່ນແດ່ເພິ່ນວ່າເນາະ. ບ່າວຫຼ້າກະຈະໄດ້ເປັນສະພານບຸນໃຫ້ທາງອັນພະມະຫາເນາະ ເພາະວ່າທີ່ຜ່ານມາພະມະຫາເພິ່ນກະຄອຍອັນຊ່ອຍມາເລື້ອຍໆເນາະພີ່ນ້ອງ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີທາງພະມະຫາເນາະ ທີ່ມີຈິດໃຈເມດຕາຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ. ກໍຖືວ່າລຸງສົມກໍເປັນຄົນທີ່ອະນາຖາຜູ້ໜຶ່ງພີ່ນ້ອງເອີຍ ຢູ່ຕົວຄົນດຽວເນາະ ຢູ່ຕົວຄົນດຽວ ບໍ່ມີລູກ ບໍ່ມີເຕົ້າ ບໍ່ມີພີ່ນ້ອງເນາະ ມີກໍສ່ຳບໍ່ມີ ເພິ່ນກໍໄລ່ໜີຈາກບ້ານເນາະ ກໍຖືວ່າໃຫ້ໄປຢູ່ຄົນດຽວກໍຍັງດີ ແຕ່ວ່າທາງນາຍບ້ານເພິ່ນກໍບໍ່ຖິ້ມລຸງເນາະ ກໍໄດ້ນຳເຂົ້າມາຢູ່ໃນບ້ານຄືເກົ່າພີ່ນ້ອງເອີຍເນາະ. ໂອເຄເນາະທຸກຄົນເນາະ ກ່ອນອື່ນເບິດກະຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ວ່າໃຫ້ການສະໜັບສະໜູນ ຫຼືວ່າໃຫ້ຄວາມຊ່ວຍເຫຼືອທາງອັນພໍ່ຕູ້ເພິ່ນເນາະ. ກໍຕ້ອງຂອບບຸນຂອບຄຸນທາງພະມະຫາສະເຊີງເຊົາເດີ ບ່າວຫຼ້າກໍຊາບຊຶ້ງນ້ຳໃຈເນາະ ແລະກະຜູ້ໃຫຍ່ຂອງບ່າວຫຼ້າທຸກໆທ່ານ ພໍ່ໆແມ່ໆເນາະ ທີ່ຊ່ວຍມາໃນເຂດຂອງອັນລຸງເນາະ ແລະກະອ້າຍແກ້ວ ຫຼືວ່າຫຼາຍໆຄອບຄົວທີ່ຜ່ານມາພີ່ນ້ອງເອີຍເນາະ. ກໍຄືອັນຜູ້ອຸປະຖຳລາຍຫຼັກ ຫຼືວ່າຜູ້ອຸປະຖຳຄ້ຳຊູຂອງທາງຊ່ອງບ່າວຫຼ້າ ກໍມີອັນແມ່ທ່ອນແກ້ວ ແມ່ຕູ້ USA ແລະກໍຫຼາຍໆທ່ານເນາະ ທີ່ວ່າບໍ່ໄດ້ເອີ່ຍຊື່ເອີ່ຍນາມມາ ກໍຕ້ອງຂໍໂທດຂໍອະໄພນຳເດີ ທີ່ວ່າມອບເງິນມາໃຫ້ທາງອັນບ່າວຫຼ້າ ອັນທີ່ວ່າໄວ້ໃຈເນາະ ໃຫ້ບ່າວຫຼ້າເປັນສະພານບຸນໃຫ້ເນາະ. ກໍຕ້ອງ ກໍມີຫຼາຍໆທ່ານພີ່ນ້ອງເອີຍເນາະ ບ່າວຫຼ້າກໍບໍ່ໄດ້ເອີ່ຍຊື່ເອີ່ຍນາມໄປເບິດ ກໍຕ້ອງຂໍໂທດຂໍອະໄພນະ ບໍ່ວ່າຈະເປັນຄົນໃໝ່ຄົນເກົ່າເນາະ. ເອົາ ໂອເຄເນາະທຸກຄົນເນາະ ຄລິບນີ້ກະຊິບໍ່ໄດ້ເວົ້າຫຼາຍເນາະ ມັນຊິຢາຍຫ່າງພີ່ນ້ອງເອີຍເນາະ. ກໍບ່າວຫຼ້າກໍຊິໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເນາະ. ກ່ອນຊິໄປຮັບຊົມເນາະ ຄລິບນີ້ຝາກທຸກຄົນເປັນກຳລັງໃຈເລັກໆນ້ອຍໆເນາະທຸກຄົນເນາະ ກໍຄືກົດໄລ້ ກົດແຊ ກົດຕິດຕາມໄວ້ເນາະ. ທີ່ສຳຄັນກົດກະດິ່ງໄວ້ ທ່ານຊິບໍ່ໄດ້ພາດຄລິບໃໝ່ໆຂອງບ່າວຫຼ້າເນາະ. ໂອເຄ ເຮົາໄປຕິດຕາມ ແລະ ຮັບຊົມນຳກັນໄດ້ເລີຍ. ໂອເຄ ເອົາເນາະທຸກຄົນ ຫຼັງຈາກທີ່ບ່າວຫຼ້າໄດ້ຮັບເງິນຈາກພະມະຫາແລ້ວເນາະພີ່ນ້ອງ ບ່າວຫຼ້າກໍຈະໄດ້ໄປມອບໃຫ້ທາງອັນລຸງສົມເບິ່ງພີ່ນ້ອງເອີຍເນາະ. ເພາະວ່າທາງລຸງສົມ ທາງອັນປັດໄຈຂອງພະມະຫາສະເຊີງເຊົາພີ່ນ້ອງເອີຍເນາະ ເພິ່ນກະໄດ້ມອບຜ່ານບ່າວຫຼ້າໃຫ້ເປັນສະພານບຸນໃຫ້ເນາະ. ບ່າວຫຼ້າກໍຈະໄດ້ນຳປັດໄຈເຫຼົ່ານັ້ນເນາະ ມາໃຫ້ທາງອັນລຸງສົມພີ່ນ້ອງເອີຍເນາະ ກໍເປັນນ້ຳໃຈເລັກໆນ້ອຍໆຈາກພະມະຫາສະເຊີງເຊົາເນາະ ທີ່ເພິ່ນເຄີຍຊ່ວຍເຫຼືອຕະຫຼອດພີ່ນ້ອງເອີຍເນາະ. ກໍຖືວ່າເພິ່ນໃຫ້ທາງບ່າວຫຼ້າມາປະຈຳພີ່ນ້ອງເອີຍເນາະ ກໍຊິໄດ້ໄປມອບກ່ອນພີ່ນ້ອງເອີຍເນາະ. ກໍເປັນເງິນຢູ່ 1,000 ບາດພີ່ນ້ອງເອີຍເນາະ ແລກເປັນເງິນລາວແລ້ວກໍອັນໄດ້ຢູ່ປະມານ 640,000 ແລ້ວກໍແຕກອັນຫັກຄ່າບັນຊີພີ່ນ້ອງເອີຍ. ຫັກຄ່າບັນຊີກໍປະມານຢູ່ 40,000 ພີ່ນ້ອງເອີຍເນາະ. ຊິໃຫ້ທາງລຸງສົມເລີຍພີ່ນ້ອງເອີຍເນາະ. ໂອ້ ເພິ່ນກໍຢູ່ເຮືອນບໍ່ເນາະ ຢູ່ພໍດີເລີຍເນາະລຸງເນາະ. ໂດຍ ໂດຍ. ໄປທາງໃດມື້ນີ້? ບໍ່ໄດ້ໄປໃສໃດ ຢູ່ແຕ່ນີ້ແຫຼະ. ເພິ່ນກະໄດ້ໄປເກັບໝາກມ່ວງໝາກຫັ້ນເນາະ ໄດ້ຢູ່ບໍ່? ໄດ້ຢູ່ ພໍໄດ້ຢູ່ໄດ້ກິນຢູ່ດອກເນາະ. ໂດຍ ໂດຍ. ໂອ້ຍ ອັນນີ້ກະເປັນອັນເງິນ ອັນມື້ນີ້ກະມີຂ່າວດີແຫຼະເນາະ. ໂດຍ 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 ໂດຍ. ເອົາ ກະເປັນ ມື້ນີ້ກະນຳປັດໄຈເດີ ໂດຍ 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 ໂດຍເນາະ ເປັນນຳປັດໄຈຈາກອັນພະມະຫາສະເຊີງເຊົາ ຈາກປະເທດໄທເດີ. ໂດຍ ໂດຍ ໂດຍ. ໂດຍ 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 ໂດຍເນາະ ກໍຖືວ່າເພິ່ນໄດ້ເບິ່ງຄລິບ ໂດຍ ບ່າວຫຼ້າເນາະ. ໂດຍ ໂດຍ. ເພິ່ນກະຄິດອີ່ດູສົງສານເຈົ້າເດີ. ໂດຍ ໂດຍ. ເພິ່ນກໍເລີຍມອບປັດໄຈຜ່ານບ່າວຫຼ້າມາ 1,000 ບາດເດີ. ໂດຍ ໂດຍ. ໂດຍ ໂດຍ ໂດຍ. ບ່າວຫຼ້າກໍມາມອບໃຫ້ເຈົ້າເບິດ 1,000 ບາດ. ໂດຍ ໂດຍ. ເດີ ສາທຸ ແລ້ວກະເພິ່ນຫັກເອົາຄ່າບັນຊີກໍປະມານ 30,000 ນີ້ເດີ. ໂດຍ ໂດຍ. ເອົາ ກໍຍັງ ດຽວກໍຊິມອບໃຫ້ເຈົ້າຈັກໜ່ອຍເດີ. ໂດຍ ໂດຍ ໂດຍ. ເອົາ ຊິມອບໃຫ້ເລີຍກໍໄດ້ຊະ ຈັກໜ່ອຍ ຈົກນັບເງິນກ່ອນພີ່ນ້ອງເອີຍ. ໃຫ້ນັບເບິ່ງເດີ. ເອົາ ເຮັດແນວໃດ? ເອົາ ພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ມອບເງິນໃຫ້ທາງອັນລຸງສົມເດີ ໃຫ້ທາງລຸງເປັນປັດໄຈຢູ່ 1,000 ບາດເນາະ. ເອົາ ໂດຍ ໂດຍ ໂດຍ. ເອົາ ນັບເບິ່ງດູ ນັບເບິ່ງດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. 6 ແສນເທົ່າໃດ? 6 ແສນ 635,000. ໂອ້ 635,000. ອ້າວ ໂອເຄ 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 635,000 ນີ້. ໂດຍ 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 ເດີ. ເອົາ ກໍເປັນເງິນອັນທາງພະມະຫາເດີ. ໂດຍ. ເພິ່ນບວດເປັນອັນພະ ຫຼືວ່າເປັນອັນ ໂດຍ ໂດຍ ໂດຍ. ຄູບາອາຈານເນາະ. ໂດຍ ໂດຍ. ເພິ່ນບວດຢູ່ເນາະ ເພິ່ນກໍໄດ້ເບິ່ງຄລິບແລ້ວ ເພິ່ນກໍໄດ້ໂອນອັນນີ້ແຫຼະ ເພິ່ນວ່າເປັນເງິນເດືອນຂອງເພິ່ນຫັ້ນແຫຼະ ເງິນເດືອນຂອງອັນພະອາຈານ ເພິ່ນວ່າເນາະ. ໂດຍ. ເພິ່ນກໍບໍ່ໄດ້ມີລາຍໄດ້ລາຍຫາອີ່ຫຍັງດອກເດີ. ໂດຍ ໂດຍ. ເພິ່ນກໍຢູ່ໃນວັດໃນວາ ຈຳສິນຢູ່ໃນວັດເນາະ. ໂດຍ ໂດຍ. ເປັນເຈົ້າອາວາດວັດເນາະ. ໂດຍ ໂດຍ. ເນາະ ກໍເປັນວັດນ້ອຍໆເນາະ ທາງເຂດອັນ ທາງມະຫາສະເຊີງເຊົາ ຫຼືວ່າທາງຈັງຫວັດສະເຊີງເຊົາ. ໂດຍ ໂດຍ. ເດີ. ໂດຍ ໂດຍ. ເນາະ ເພິ່ນກໍມີນ້ຳໃຈຢາກຊ່ວຍເຈົ້າເນາະ. ໂດຍ. ເອົາ ອັນຂອບບຸນຂອບຄຸນເພິ່ນເບິ່ງດູ. ອ້າວ ບັດນີ້ບໍ່ມີແນວອວຍພອນໃຫ້ເພິ່ນແຫຼະ ເພິ່ນຕອບສະໜອງເງິນ 1,000 ບາດ. ອັນນີ້ພະມະຫາຊານບໍ່ ຢູ່ບ້ານອັນນັ້ນອີ່ສັງ? ບໍ່ ພະມະຫາສະເຊີງເຊົາ. ພະມະຫາ ພະເພິ່ນເຊົາ ເພິ່ນທານ 1,000 ບາດ. ອັນນີ້ຂ້ອຍອວຍພອນໃຫ້ເພິ່ນຢູ່ດີມີແຮງ ພະມາທານເພິ່ນນີ້ຢູ່ດີມີແຮງ ໃຫ້ເຈັບຢ່າໄດ້ ໄຂ້ຢ່າມີ ປີນີ້ຕໍ່ໄປ ໃຫ້ອາຍຸເພິ່ນຍືນຍາວນານໂລດ. ໂອ້ ໝົດເທົ່ານັ້ນໄດ໋. ສາທຸ ເບິດເທົ່ານັ້ນໄດ໋. ເບິດເທົ່ານັ້ນ. ເວົ້າກໍບໍ່ຄ່ອຍເກັ່ງເນາະ. ໂດຍ ກໍບໍ່ເປັນຫຍັງ ໂດຍ ພີ່ນ້ອງເອີຍເນາະ ແຕ່ກໍເວົ້າອອກຈາກໃຈກໍພໍແຫຼະເນາະ. ໂດຍ ໂດຍ. ຈິງໃຈກໍພໍ ເພິ່ນວ່າເນາະ. ເອົາ ໂອເຄເນາະ ກໍຊ່ຳນີ້ກໍ ໂດຍ ໂດຍ. ອັນ ອວຍພອນບໍ່ໄດ້ແລ້ວ. ແມ່ນ ບໍ່ເປັນຫຍັງ. ໂດຍ ໂດຍ ເນາະ. ແນວພໍອອກນີ້ບໍ່ຮູ້ຫຍັງໄດ໋. ອັນບໍ່ເປັນເວົ້າເນາະ. ໂດຍ ໂດຍ. ເວົ້າບໍ່ເປັນ ເວົ້າບໍ່ເປັນ ວ່າຊັ້ນຊະ. ໂດຍ ໂດຍ. ເອົ້າ ເວົ້າບໍ່ເກັ່ງວ່າຊັ້ນເນາະ ໂດຍ ພີ່ນ້ອງເອີຍເນາະ. ໂດຍ. ເອົ້າ ກະບໍ່ມີຫຍັງພີ່ນ້ອງເອີຍ ກະຕ້ອງ ບໍ່ລະກະຂອບບຸນຂອບຄຸນເພິ່ນເນາະ ບໍ່ມີຫຍັງທີ່ຕອບບຸນແທນຄຸນເນາະ ກະມີແຕ່ຄຳ ໂດຍ ອວຍໄຊໃຫ້ພອນຂອງລຸງສົມເດີ ພາມາຫາເອີຍ ສ່ຳນີ້ກະຮອດແລ້ວເງິນເນາະ ເພິ່ນກະ ບໍ່ມີຫຍັງທີ່ ໄດ້ຮັບແລ້ວເງິນ 1000 ບາດ. ໂດຍ ໂດຍ ບໍ່ມີຫຍັງທີ່ຕອບບຸນແທນຄຸນເນາະ ກະມີແຕ່ຄຳອວຍໄຊໃຫ້ພອນເນາະ ເພິ່ນວ່າເນາະ. ເປັນຈັ່ງໃດມື້ນີ້ ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງແລ້ວມື້ນີ້. ຢູ່ດີມີແຮງຄືເກົ່າເນາະ. ອາກາດປອດໂປ່ງ ມັນດີອົກດີໃຈໄດ໋. ໂອ້ ທາງລຸງສົມດີອົກດີໃຈຫຼາຍ. ໂອ້ ລູກຫຼານເອີຍ ເພິ່ນມາຊ່ວຍເງິນຊ່ວຍທອງນີ້. ໂດຍ ສາທຸ ໂດຍ ໃຫ້ເພິ່ນບຸນເພິ່ນຍືນເດີ ໄປເອົາ. ໂດຍ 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 ທາງລຸງສົມກໍດີອົກດີໃຈຫຼາຍເພິ່ນວ່າ ໂດຍ ພີ່ນ້ອງເອີຍ ດີໃຈແຮງບໍ່? ດີໃຈແຮງແຫຼະ. ໂອ້ ໄດ້ເງິນໃຊ້ມີເຂົ້າກິນ ພີ່ນ້ອງເອີຍ. ໄດ້ເງິນໃຊ້ມີເຂົ້າກິນ ບ່ອນນອນກໍພໍໄດ້ກິນນອນໃນນັ້ນໃນນີ້ ໃຄແນ່ ບໍ່ແມ່ນແຕ່ເກົ່າມານອນຢູ່ແຕ່ກະລາງ ຢູ່ນອນຂີ້ດິນ. ນອນ ນອນເນາະ ນອນສະບາຍແນ່ ປູກຕູບປູກຜາມເອົາເນາະ ໃຄແນ່ ໃຄແນ່ເນາະ. ໂດຍ ໂດຍ ບໍ່ຫ້າມບໍ່ນັ້ນ ໃຄ ໂດຍ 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 ໂດຍ. ເອົາ ອົດເອົາ ເສຍໄດ້. ອົດເອົາເດີ ຈັກໜ້ອຍນີ້ກໍໄດ້. ນັ້ນແຫຼະ ແມ່ນ ອົດເອົາ. ຍັງມີຜູ້ຢາກທານ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ເພິ່ນກໍວ່າເນາະ ຜູ້ໃດຢາກທານວ່າຊັ້ນຊະ ເພິ່ນກໍວ່າ ບໍ່ແມ່ນວ່າຜູ້ໃດເນາະ ພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພເນາະ ຜູ້ໃດທີ່ເບິ່ງຄລິບນີ້ແລ້ວເນາະ ຢາກຈະຊ່ວຍທາງລາວ ກໍວ່າລະກໍໂອເຄ ຍິນດີເປັນສະພານບຸນໃຫ້ ພີ່ນ້ອງເອີຍເນາະ ກໍບໍ່ໄດ້ວ່າ ບໍ່ໄດ້ຕິ ບໍ່ໄດ້ຕຽນເດີເນາະ ກໍຍິນດີເປັນສະພານບຸນໃຫ້ຄືເກົ່າເດີ. ໂດຍ. ເດີລຸງເດີ. ໂດຍ. ເອົາ ບຸນຄ້ຳນຳສູ່ເຈົ້າຄືກັນເນາະ ທາງວ່າລະກະດີໃຈພີ່ນ້ອງເອີຍ ດີມົກດີໃຈ ໂດຍ ທີ່ເຫັນລາວໄດ້ເນາະ. ໂດຍ. ເຫັນເຈົ້າມີຄົນມາຊ່ອຍເນາະ ມາຖ່າຍ ໂດຍ ແລ້ວກະ ຫຼັງຈາກເຫັນອັນເຈົ້າ ອັນ ມັນບໍ່ມີ ບໍ່ມີເນາະ ທາງຊາວບ້ານ ຫຼືວ່າທາງຊາວບ້ານ ທາງອັນນາຍບ້ານເພິ່ນກໍແນະນຳມາ ໂດຍ ໄປຊີ້ແຫຼະພີ່ນ້ອງເອີຍ ໃຫ້ມາຖ່າຍຂໍຄວາມຊ່ວຍເຫຼືອ ກໍຈັກຊິເຮັດຈັ່ງໃດ ກໍຊິຊ່ອຍສ່ຳຊ່ອຍໄດ້ເດີ. ໂດຍ. ເຮົາກໍເອົາຄລິບລົງໄປແລ້ວກໍ ຖ້າມີຜູ້ໃຫຍ່ເພິ່ນເບິ່ງ ແລະ ໂດຍ ຢາກຊ່ອຍກະດີໃຈນຳເຈົ້າ ກໍຖືວ່າບຸນ ເຈົ້າມີບຸນມີກຸສົນເດີ. ໂດຍ ໂດຍ. ຖ້າບໍ່ມີບຸນບໍ່ມີວາສະໜາກະ ມັນກໍຂຶ້ນຢູ່ກັບວາສະໜາຄືກັນເນາະ. ໂດຍ ໂດຍ. ແມ່ນ ເງິນຄຳ ຄຳແກ້ວວ່າຊັ້ນຊະ. ໂດຍ ມັນຍາກນະຫາເງິນ. ແມ່ນ ຫາເງິນ ຫາຕົວນີ້ ການທີ່ເພິ່ນຊິໃຫ້ໃຜ ແຕ່ລະຄົນ ເພິ່ນຍັງຄິດກ່ອນນະ. ໄຕ່ຕອງມັນແຫຼະ ເພິ່ນຊິອັນນັ້ນ. ວ່າຄົນຄົນນັ້ນມັນ ວ່າຊິທານ ເອົາ ໂດຍ ໃຫ້ຜູ້ນີ້ ໂດຍ ມັນ ໂດຍ ບໍ່ມີນະ ມັນທຸກ. ແມ່ນ ໃຫ້ເພິ່ນ ແມ່ນເພິ່ນຊິວ່າ ໂອ້ຍ ໃຫ້ໄປຊຸມສີ່ຊຸມຫ້າເນາະ. ບໍ່ ເພິ່ນກໍເບິ່ງເຈົ້າຄືກັນ ໂດຍ ເນາະ. ໂດຍ ໂດຍ. ພຶດຕິກຳຂອງເຈົ້າ ໂດຍ. ຄວາມດີຂອງເຈົ້າ ໂດຍ ເນາະ ເນາະ ເຂົາວ່າບໍ່ດີບໍ່ງາມເພິ່ນກໍບໍ່ຊ່ອຍແຫຼະ. ໂດຍ ໂດຍ. ມັນກໍຂຶ້ນຢູ່ກັບເຈົ້າເອງເດ້ບາດນີ້ເນາະ. ແມ່ນແຫຼະ. ເຈົ້າກໍ ເອົ້າ ກໍໃຫ້ໃຊ້ຊີວິດຢູ່ອັນປົກກະຕິຂອງເຈົ້າແຫຼະ ເຈົ້າ ໂດຍ ເຄີຍເຮັດແນວໃດ ໂດຍ ຮັບຈົງຮັບຈ້າງ ເຈົ້າກໍໄປນຳແດ່ເນາະ. ໂດຍ ໂດຍ. ໄປແລ້ວກະອັນ ພາໄປພາມາ ບາງເທື່ອອັນ ໂດຍ ອັນທີມງານຢູທູບເບີເພິ່ນຢາກມາຖ່າຍເນາະ. ໂດຍ ໂດຍ. ພາໄປແຕ່ຕື່ນແຕ່ເດິກ ແຕ່ເຊົ້າໆເນາະ ໂດຍ ໄປຫາຢູ່ຫາກິນ ຫາເຫັດຫາຮອນ ຊ່ວງນີ້ເຫັດອອກເນາະ. ໂດຍ ໂດຍ. ໄປບໍ່ຢາກໄດ້ແລ້ວ ຕາມັນມົວແດ່ຈັກໜ້ອຍ. ຕາມົວ. ໂດຍ ໂດຍ ມົວແດ່ຕານີ້ ບໍ່ຢາກ ຕາຕໍ້ແຫຼະເນາະ. ຍັງເປັນຕາຕໍ້. ຕາເລື່ອນກະຈົກພີ່ນ້ອງເອີຍ. ແມ່ນ ເນາະ ຕາມົວ ບໍ່ຢາກເຫັນປານໃດ ມົວໆ ບໍ່ຢາກເຈີເດ້ ບໍ່ຢາກເຈີ ບໍ່ເບິ່ງຄັກໆນະ. ໂດຍ ໂດຍ. ມັນເປັນແຕ່ດົນເຕີບແລ້ວບໍ່? ຫົວລະຫວ່າງປີໜຶ່ງນີ້ແຫຼະ. ປີກາຍນີ້ຍັງໄຄແດ່. ໂດຍ ໂດຍ. ປີນີ້ນະ. ໂດຍ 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 ເປັນປີໜຶ່ງແລ້ວ. ໂດຍ ໂດຍ ປານນັ້ນແຫຼະ. ຄັນແມ່ນຕາບອດນີ້ຕາຍແລ້ວບາດນີ້ ໃຜຊິຫາຢູ່ຫາກິນໃຫ້ກິນບາດນີ້ ໃຜຊິຫາຢູ່ຫາກິນ ຢູ່ຜູ້ດຽວຊ້ຳ ເວນອັນນີ້ກໍໄດ້ ເວນເລີຍເນາະ. ເວນແລ້ວ. ໂອ້ຍ ພີ່ມີນ້ອງ ຄັນຕາບອດຄືຈົບເລີຍເນາະ. ຈົບແລ້ວ. ເອົ້າ ບາດນີ້ ຊິຊ້ຳຕາຍແລ້ວ ເວົ້າແລ້ວກໍໄດ້ ມັນຕາຍຊິເວົ້າແລ້ວ ສົມມຸດວ່ານະ. ໂດຍ ໂດຍ ໂດຍ. ແມ່ນວ່ານັ້ນເວົ້າໃສ່ເພິ່ນໄດ້. ໂດຍ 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 ໂອ້ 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 ແມ່ນ ແມ່ນ ແມ່ນເນາະ. ໂດຍ ໂດຍ. ເອົ້າ ເຂົ້າໃຈ ເຂົ້າໃຈເດີ. ໂດຍ ໂດຍ. ບໍ່ເປັນຫຍັງເນາະ ມີແຕ່ສູ້ຄືເກົ່າເດີລຸງສົມເດີ. ໂດຍ ໂດຍ. ເງິນທີ່ເພິ່ນໃຫ້ກະຄ່ອຍໆເກັບ ຄ່ອຍໆຮັກສາເນາະ. ໂດຍ ໂດຍ. ກະບໍ່ຈ່າຍ ບໍ່ຈ່າຍດອກ. ໂດຍ. ຈ່າຍເລັກນ້ອຍຫັ້ນແຫຼະ ຈ່າຍ ລະມັດລະວັງເນາະ. ມັນຈຳເປັນຫັ້ນແຫຼະ. ໂດຍ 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 ລະມັດລະວັງໃນການໃຊ້ການຈ່າຍເນາະ. ໂດຍ ໂດຍ. ຖ້າມີກະເກັບໄວ້ແດ່ເນາະ. ໂດຍ ໂດຍ. ຖ້າອັນເອົາໄວ້ໃນຕົນໃນໂຕນຳແດ່ເນາະ. ໂດຍ ໂດຍ. ບໍ່ແມ່ນຊິໄວ້ແບບຊີ້ເນາະ ເຮົາບໍ່ມີບ່ອນອັນນັ້ນເດ້. ໂດຍ. ບ່ອນເຂົາເອີ້ນວ່າບ່ອນຫຍັງ ບ່ອນໝັ້ນຄົງ ຄືວ່າຊີ້ແຫຼະເນາະ ສະພາບເຫັນພີ່ນ້ອງເອີຍເນາະ. ໂດຍ ໂດຍ. ຈັກຊິເຮັດຈັ່ງໃດເນາະ ເລື່ອງເຮືອນເລື່ອງຊານກໍຢາກເຮັດໃຫ້ເພິ່ນຢູ່ ໂດຍ ແຕ່ວ່າຂາດໃນງົບປະມານ ຂາດປັດໄຈຫຼາຍໆຢ່າງຢູ່ເນາະ. ເອົ້າ ພີ່ນ້ອງເອີຍເນາະ ກໍຢາກມີຜູ້ໃຫຍ່ທ່ານໃດເນາະ ທີ່ສົນໃຈ ອັນຢາກຈະເຮັດບຸນເຮັດທານໃຫ້ທາງອັນລຸງສົມບໍ່ ເປັນເຮືອນເປັນຊານເນາະ ເປັນທີ່ເປັນທາງ ພີ່ນ້ອງເອີຍເນາະ ບ່າວຫຼ້າກໍ ຍິນດີເດີ ຍິນດີເປັນສະພານບຸນໃຫ້ຄືເກົ່າພີ່ນ້ອງ. ຫຼັງຈາກວ່າໄດ້ມີທາງຜູ້ໃຫຍ່ເພິ່ນຫຼາຍໆທ່ານເນາະ ໃຫ້ເປັນເຂົ້າຂອງເງິນທອງເນາະ ເຂົ້າຂອງເຄື່ອງໃຊ້ເນາະ. ໂດຍ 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 ຄິດໃສ່ກັບອະດີດແຕ່ກີ້ເປັນຈັ່ງໃດ? ປັດຈຸບັນນີ້ກັບອະດີດແຕ່ກີ້. ອະດີດແຕ່ກີ້ຫັ້ນມັນທຸກອີ່ຫຼີລະ ນອນໃນໂຄກໃນປ່າ ບໍ່ໄດ້ມີໝູ່ມີຄູ່ດອກ ຢູ່ໂຄກຢູ່ປ່າພຸ້ນ ປະມານເດືອນໜຶ່ງສອງເດືອນພຸ້ນແຫຼະ ເພິ່ນຈັ່ງ 3 ເດືອນພຸ້ນ ເພິ່ນເຂົາກໍໃຈວ່າ ເພາະວ່ານາຍບ້ານເພິ່ນເອີ້ນມາ ນັ້ນນະ ແຕ່ງຄົນໄປເອົາ ໂດຍ ໂດຍ ເຂົ້າມາບ້ານນີ້ ທຸກຍາກແຮງເນາະ. ໂດຍ ທຸກຍາກແຮງໄດ໋ ລຳບາກກາກຳມາລີ. ໂດຍ ລຳບາກເນາະ. ໂດຍ ໂດຍ ໂດຍ. ແຕ່ກີ້ເຮົາຄິດຈັ່ງໃດຕອນເຮົາໄປນອນຫາ ຄິດວ່າ ຄິດເຂົ້າເຈົ້າຂອງວ່າ ໂອ້ ຊີວິດຄືລຳບາກແທ້ບໍ່? ລຳບາກ ນັ້ນແຫຼະ ດຽວນີ້ມັນ ຫ້ວຍ ມັນບໍ່ລຳບາກ ດຽວນີ້ມັນມ່ວນນະ ຢູ່ໃນບ້ານເດ້ ມີໝູ່ມີຄູ່ມາຫຼິ້ນນຳ ນັ້ນເນາະ. ແຕ່ກີ້ນີ້ ຄວາມຄິດຂອງເຈົ້າແຕ່ກີ້ນີ້ ແບບວ່າ ຊິຢູ່ໃນປ່າຈັກເດືອນຈັກປີ? ເວົ້າໃຫ້ຟັງ. ຢູ່ຮອດປີພຸ້ນແຫຼະ ຫາກແຕ່ວ່ານາຍບ້ານເອີ້ນເຂົ້າມາແລ້ວ ຈະເປັນໃຫ້ເຂົ້ານຳເພິ່ນນະ ເຂົ້າແລ້ວເພິ່ນໄດ້ຍິນວ່າ ໂອ້ຍ ວ່າເຂົ້າໄປ ມັນບໍ່ມີແນວຢູ່ ປູກຕູບນ້ອຍນີ້ແຫຼະ ປູກຕູບນ້ອຍ. ເພິ່ນວ່າໄວ້ປູກຕູບນ້ອຍຢູ່ກັນກ່ອນເນາະ ຈະໄດ້ເບິ່ງກັນໄດ້ເນາະ. ເອີ ແນວນັ້ນເນາະ ໂດຍ ຄວາມຄິດຂອງເພິ່ນຫັ້ນນະ ເພິ່ນຊິໃຫ້ບໍ່ ຫຼືເພິ່ນຊິບໍ່ໃຫ້ກໍບໍ່ຈັກນຳເພິ່ນ. ໂດຍ ໂດຍ ໂດຍ. ເພິ່ນຊິຕອບສະໜອງບໍ່ ຫາກແຕ່ດ້ວຍນ້ຳຈິດນ້ຳໃຈເພິ່ນກໍບໍ່ມີຄືກັນ. ຊາວບ້ານກໍບໍ່ມີໃຜມີເນາະ ຊາວບ້ານກໍບໍ່ມີ ແນວນັ້ນດອກ ໃຜກຸ້ມພາກໃຜມັນນະ ກຸ້ມປາກໃຜມັນແລ້ວກໍ ຄືເຈົ້ານີ້ກໍກຸ້ມຂອງເຈົ້າເນາະ. ໂດຍ ໂດຍ ໂດຍ. ຖ້າວ່າບໍ່ມີໃຜຊ່ອຍແລ້ວກໍແລ້ວແຫຼະ. ໂດຍ ໂດຍ ໂດຍ. ຊາວບ້ານກໍ ອັນເຈັບເປັນກໍຍາກ ຢູ່ຜູ້ດຽວ. ໂດຍ ແມ່ນແຕ່ວ່າ ໂດຍ ໂດຍ ຍາກແຫຼະ ແນວວ່າແຫຼະ ເງິນຄຳກໍເກັບໄວ້ນຳແດ່ເດີ. ໂດຍ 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 ນັ້ນແຫຼະ ຊິຈົ່ງຈຽມມ້ຽນນະ ຈົ່ງຈຽມກະໂຕເອງນັ້ນແຫຼ້ວ. ຢ້ານເປັນໄປເມັດມາແລ້ວ ເປັນອັນນັ້ນດອກ. ນັ້ນແຫຼະ ນັ້ນແຫຼະ ຫຼານເອີຍ ຜູ້ທານກໍ ໂດຍ ໂດຍ ສາທຸ ໃຫ້ບຸນໃຫ້ຍືນ. ໂດຍ ໂດຍ ໂດຍ. ຜູ້ຄິດເຫັນ ກໍເປັນຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ໂດຍ ເພາະວ່າຢູ່ພີ້ ຢູ່ໃນກະຕ້ອມນີ້ພີ່ນ້ອງເອີຍ ກະໂຕຄົນດຽວເນາະ. ຊາວບ້ານເພິ່ນກະບາງຄົນກະຖາມເຮົາຢູ່ບໍ່ ມາແວະມາຫຼິ້ນນຳເຮົາຢູ່ບໍ່? ຊາວບ້ານກໍໄດ້ ມາຫຼິ້ນ ເພິ່ນກໍມາຫຼິ້ນ ວານນີ້ເພິ່ນກໍມາ ມາຕອນແລງ ໃນບ້ານຫັ້ນໃດ. ໂດຍ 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 ເພິ່ນມາ ເພິ່ນກໍບໍ່ໄດ້ປະດອກ. ດີລະ ດີລະເນາະ. ເພິ່ນມີໃຈ ມີຈິດມີໃຈເອີ້ນເຂົ້າມາຫັ້ນນະ ນັ້ນບ່ອນເພິ່ນຢາກຖາມ ໜຶ່ງຖາມ ສອງມາກະເພິ່ນຄິດຮອດຄິດເຖິງນະ ເພິ່ນຈັ່ງມາຫານະ. ເອີ ເປັນຫ່ວງເນາະ ເປັນຫ່ວງລູກບ້ານ. ຢູ່ອົດເອົາແຫຼະຫຼານເອີຍ ຊິເຮັດໃດ ຂ້ອຍກໍບໍ່ມີຊິໃຫ້ເຈົ້າກໍໄດ້. ເພິ່ນເວົ້າ ມີແຕ່ຄຳປາກຄຳເວົ້ານີ້ແຫຼະ. ເພິ່ນເວົ້ານະ ເພິ່ນກໍຊ່ອຍໄດ້ຊ່ຳນີ້ ເພິ່ນວ່າແຫຼະເນາະ. ໂດຍ ຊ່ອຍໂທໃຫ້ເຂົາ ເອົາເງິນເອົາທອງຊ່ອຍນີ້ກໍບໍ່ມີວ່າ. ໂດຍ ໂດຍ. ມີແຕ່ຄຳປາກຄຳເວົ້ານີ້ແຫຼະ ຄວາມມ່ວນ ຄວາມຊື່ນ ຄວາມດີ ຄວາມງາມນີ້ແຫຼະ. ນັ້ນນະ ເພິ່ນກໍເວົ້າວ່າ ໂດຍ ໂດຍ. ເຮົາກະໄດ້ໂທຫາເພິ່ນມາເປັນທີ່ຮຽບຮ້ອຍ ເຮົາກໍຊ່ອຍໄດ້ຊ່ຳນີ້ ເພິ່ນກໍວ່າແຫຼະເນາະ. ໂດຍ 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 ນັ້ນເນາະ ເພິ່ນກໍເວົ້າໃນບ້ານເພິ່ນກໍ ໂດຍ ດີຢູ່ ວ່າກໍໄດ້. ໂດຍ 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 ໂດຍ. ບ້ານຕົກງາຄອຍງອຍງາຕ່ຳແລ້ວ ເອົ້າ ຕ້ອງເຊາະຊານເລື່ອງຄວາມປາກຄວາມເວົ້ານັ້ນແຫຼະ ເຊາະຊານກໍໄດ້ ບໍ່ເປັນຫຍັງດອກ. ເພິ່ນຊິໃຫ້ກໍບໍ່ມີ ເພິ່ນກໍໄດ້ ເນາະ. ໂດຍ ໂດຍ. ແຕ່ທີ່ຜ່ານມາເຮົາລຳບາກນີ້ ມີໃຜແດ່ໃຫ້ເຂົ້ານ້ຳກິນນ້ຳປາເຮົາ ໃຫ້ຢູ່ລະບໍ່? ບໍ່ມີໃຜໃຫ້ ມີແຕ່ໄປຂໍກິນນະ. ນະ. ເອີ ຂໍກິນ ເພິ່ນໃຫ້ບ່ອນຖ້ວຍ ບ່ອນສອງຖ້ວຍນະ. ກິນໄດ້ມື້ໜຶ່ງສອງມື້ ໝົດອີກ ກໍໄດ້ໄປຂໍໃໝ່ອີກທີໜຶ່ງ. ໂດຍ ໂດຍ ໂດຍ. ກໍໄປຮັບຈ້າງແລກປ່ຽນເອົາວ່າຊີ້ລະເນາະ. ໂດຍ ຖືວ່າແຮງງານ ແລກປ່ຽນແຮງງານນີ້ແຫຼະ. ແຮງງານແບບຂໍເປັນເຂົ້າວ່າຊີ້ບໍ່? ເອີ ຂໍເອົາເຂົ້າ ເພິ່ນໃຫ້ 10 20 ພັນເງິນກໍໄດ້. ໂອ້ ໂດຍ ໂດຍ. ພໍຢູ່ຊື້ຢາສູບນີ້ແຫຼະ ຢາເສັ້ນນີ້ ບໍ່ໄດ້ສູບຢາຫຍັງກໍໄດ້. ສູບຢາເສັ້ນ. ໂດຍ ໂດຍ. ສູບມາແຕ່ນ້ອຍບໍ່? ເອີ ສູບມາແຕ່ນ້ອຍໄດ໋. ອໍ ເຄີຍສູບວ່າຊີ້ເນາະ. ໂດຍ ໂດຍ ປູກ ທັງປູກ ວ່າຫັ້ນ ປູກໃນສວນ ຄັນມີອັນແນວກໍຫາຂໍປູກນຳເພິ່ນໄດ້ບໍ່ບັດນີ້? ມັນ ເອີ ປູກໄດ້ແຫຼະປີໜ້າ. ເຄີຍປູກບໍ່? ໂດຍ ໂດຍ ປູກ. ເຄີຍປູກກິນຢູ່ບໍ່? ສູບ ເອີ ສູບ ປູກສູບນີ້ແຫຼະ ຢາເສັ້ນ. ຢາເສັ້ນເນາະ. ໂດຍ ໂດຍ. ເປັນຢາປຸກຢາບູຮານເຮົາແຕ່ກີ້ເນາະ. ຢາບູຮານວ່າงั้ນແຫຼະ. ເຂົ້າໃຈ ເຂົ້າໃຈພີ່ນ້ອງເອີຍເນາະ. ເຮົາເລີກກໍບໍ່ໄດ້ດອກເນາະ. ເລີກບໍ່ໄດ້ເດ້ໂຕນີ້ໄດ໋. ໂອ້ ແຕ່ບໍ່ໄດ້ກິນເຂົ້ານີ້ມື້ໜຶ່ງນີ້ ໂຕນີ້ບໍ່ປະໄດ້ ສູບເລີຍ ກິນນ້ຳ ສູບກິນນ້ຳເນາະ. ອົດເອົາ ເຂົາວ່າທຳມາ ອົດເອົາ. ມັນເປັນຢາປຸກຢາບູຮານເຮົາຫັ້ນແຫຼະ ຢາເສັ້ນພີ່ນ້ອງເອີຍເນາະ ຢາທີ່ເພິ່ນຊອຍເປັນເສັ້ນເປັນເສັ້ນເນາະ. ໂດຍ ໂດຍ. ນັ້ນແຫຼະ ເຂົ້າໃຈແລ້ວພີ່ນ້ອງເອີຍເນາະ. ຜູ້ເຖົ້າເພິ່ນຕ້ອງສູ້ໄປຊີ້ເນາະ. ໂດຍ ບາງຄົນກໍວ່າທາງອັນໃນເມືອງເພິ່ນລົດຕັນຊົງຕັນເຊັງຫຍັງແຫຼະ ພີ່ນ້ອງເອີຍ ຄວາມດົງຄວາມດັນ ເພິ່ນສູບຢາໄປຊີ້ເນາະ. ໂດຍ ໂດຍ. ຫຼືວ່າມັນອາດຊິດີແດ່ບໍ່ດີແດ່ເນາະ. ໂດຍ ຫາກມັນກໍໄຄກວ່າຢາອັນເປັນຊອງໄດ໋ເພິ່ນວ່າ. ໂດຍ ໂດຍ ແມ່ນແຫຼະ. ໂຕນີ້ບາງເທື່ອກໍມັນຕ້ານອັນຄວາມດົງຄວາມດັນກໍມີເນາະ. ຕ້ານເຊື້ອກໍແມ່ນໄດ໋. ເຊື້ອໜຶ່ງ ເທົ່ານີ້ບໍ່ຢາກເປັນໄດ໋ ໂຕນີ້ກໍໄດ້. ເຊື້ອໂຕໃດ? ເຊື້ອ ສຳວ່າມັນຢາກເຂົ້າພາກບໍ່ ອັນນັ້ນພິມນີ້ຢາກເຂົ້າກະໂຕເຮົາ ມັນ ໂອ້ ພິມພາກຢາກເຂົ້າໂຕເຈົ້າ. ສົມມຸດ ສົມມຸດເນາະ. ສົມມຸດວ່າ ກໍກັນໄດ້ຊີ້ບໍ່? ກັນໄດ້ ຢາກຢ່າງນີ້ກໍໜ້ອຍ. ເອົາແລ້ວວ່າຊັ້ນ ວ່າຊັ້ນ ເຂົາສູບຢາ ຂ້ອຍກໍເພິ່ງຮູ້ເດ້ ເຈົ້າເປັນໝໍແຜນບູຮານນະເນາະ. ໂດຍ ໂດຍ. ພີ່ນ້ອງເອີຍ ຫາກໍຮູ້ເດີເນາະ ຂ້ອຍກໍບໍ່ຮູ້ ຂ້ອຍບໍ່ໄດ້ບໍລິໄຈເນາະ. ໂດຍ ບໍ່ວິໄຈ ຂໍໂທດຂໍອະໄພນຳ ພີ່ນ້ອງເອີຍ ບໍ່ຮູ້ນຳເພິ່ນ ເພິ່ນກໍເຊື່ອຖືກັນມາວ່າຊັ້ນເນາະ. ໂດຍ ໂດຍ. ອ້າວ ພີ່ນ້ອງເອີຍ ມື້ນີ້ກະນີ້ແຫຼະ ກໍໄດ້ມາມອບເງິນມອບຄຳນີ້ແຫຼະເນາະ ກໍໄດ້ມາຖາມໄຖ່ເພິ່ນ ເປັນຈັ່ງໃດຈັ່ງໃດທີ່ຜ່ານມາ ພີ່ນ້ອງເອີຍເນາະ. ກະຄວາມຮູ້ສຶກຂອງເພິ່ນກະ ໂອ້ຍ ຕ່າງໜ້າ ຕ່າງແຕ່ເກົ່າເນາະ. ມື້ແລກເຮົາມາພົບກະເສື້ອຂາດໆເນາະ ໃສ່ເສື້ອໂຕນັ້ນແດງໆ. ພຸ້ນເດ້. ໃສ? ພຸ້ນ. ໂອ້ ເສື້ອດຳໆນະ ເປັນເສື້ອແດງໆເນາະ. ເສື້ອດຳ. ຂາດແລ້ວເສື້ອ. ໂຕນີ້ກໍມັກຫຼາຍ ກາງເກງໂຕດຽວນີ້ເນາະ. ຊື້ວານນີ້ເດ້. ໃຜຊື້ໃຫ້ນີ້ຮະ? ບ່າວສັນຍາບໍ່? ໂດຍ. ບ່າວສັນຍາເປັນຄົນຊື້ເນາະ. ເຈົ້າຕົວະ. ບໍ່ ຂອງເຮົາເປັນຊົງ ແລ້ວກໍເສື້ອອີກໂຕໜຶ່ງບໍ່ ຫຼືໃດ? ແມ່ນໂຕນີ້ແຫຼະ ບໍ່ແມ່ນເດີ. ໝວກກໍເດ້. ໝວກເຈົ້າເນາະ. ຂ້ອຍຊື້ໝວກໃຫ້ເຈົ້າ ສົ່ງສອງໂຕ. ໂຕນີ້ ແມ່ນເພິ່ນຜູ້ບໍ່ໄດ້ມາຫັ້ນ. ຜູ້ບ່າວສັນຍາ. ໂດຍ ໂດຍ. ອ້າວ ພີ່ນ້ອງເອີຍເນາະ ກໍມາສອບຖາມການເປັນຢູ່ເພິ່ນເນາະ ຫຼັງຈາກນັ້ນຊີ້ນະ ກໍເນາະ ກໍດີຂຶ້ນເນາະ ການເປັນຢູ່ເພິ່ນເນາະ. ອ້າວ ພີ່ນ້ອງເອີຍ ສອງໜ່ວຍບໍ່? ສອງໜ່ວຍເນາະ ບ່າວສັນຍາຊື້ໃຫ້ເນາະ. ໂດຍ ໂດຍ. ເອົ້າ ບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ ມື້ໜ້າຊິໄດ້ມາຢ້ຽມມາຢາມເພິ່ນໃໝ່ ພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ອຳລາພາຈາກກ່ອນເດີ. ໂດຍ ໂດຍ. ຊິໄດ້ກັບກ່ອນເນາະ. ໂດຍ. ໄປວຽກໄປງານເດີ. ໂດຍ. ເອົາ ໃຫ້ຢູ່ດີມີແຮງເດີລຸງເດີ. ສະບາຍດີເດີ. ເອົາ ສະບາຍດີ ບາຍບາຍ. ເອົາ.